ໃນຕອນບ່າຍຂອງວັນທີ 4 ເມສາ 2025 ນີ້, ຄະນະນຳບັນດາກະຊວງ, ອົງການ ແລະ ພາກສ່ວນຕ່າງໆ ໄດ້ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ, ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ເຖິງຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ, ໂດຍເລີ່ມຈາກກະຊວງປ້ອງກັນຄວາມສະຫງົບ, ຄອບຄົວພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຄອບຄົວທ່ານ ສົມສະຫວາດ ເລັ່ງສະຫວັດ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສານປະຊາຊົນສູງສຸດ, ສະຖາບັນການເມືອງການປົກຄອງແຫ່ງຊາດ, ສະຫະພັນນັກຮົບເກົ່າແຫ່ງຊາດ, ສູນກາງສະຫະພັນແມ່ຍິງລາວ, ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ຕໍ່ດ້ວຍກະຊວງສາທາລະນະສຸກ, ສູນກາງສະຫະພັນກຳມະບານ, ທະນາຄານສົ່ງເສີມກະສິກຳຈຳກັດ, ກຸ່ມບໍລິສັດພົງຊັບທະວີຈຳກັດຜູ້ດຽວ, ວິທະຍາຄານນາຍທະຫານບົກກົມມະດຳ, ອົງການໄອຍະການປະຊາຊົນສູງສຸດ, ບໍລິສັດເຊິນຈືເຕີພັດທະນາ ແລະ ບໍລິການຈຳກັດ, ບໍລິສັດລາວຫີນອ່ອນຈຳກັດ, ບໍລິສັດເຫຼັກກ້າລາວໝາຍເລກ 1 ຈຳກັດ, ສະຖາບັນຄົ້ນຄວ້າລາວກະສິກຳ ແລະ ເຕັກໂນໂລຊີຈຳກັດ, ລັດວິສາຫະກິດກໍ່ສ້າງຫຸ້ນສ່ວນຈຳກັດ ສປ ຈີນ, ບໍລິສັດ PPT ລາວຈຳກັດ, ອົງການກວດສອບແຫ່ງລັດ ແຂວງບໍລິຄຳໄຊ, ນະຄອນຫຼວງວຽງຈັນ, ບໍລິສັດ RV Investment ຈຳກັດ, ກຸ່ມບໍລິສັດບູຢອງກຣຸບ ສ ເກົາຫຼີ, ຄອບຄົວທ່ານ ທອງສິງ ທຳມະວົງ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຄອບຄົວພູມສະຫວັນ, ພໍ່ແມ່ປະຊາຊົນ ແລະ ອົງການປົກຄອງເມືອງສີສັດຕະນາກ, ໂຮງແຮມນະຄອນວັດ, ຄອບຄົວວົງຄຳຊາວ, ກະຊວງການເງິນ, ທະນາຄານ BIC ລາວຈຳກັດ, ກຸ່ມບໍລິສັດ AIF ຈຳກັດ, ບໍລິສັດເບສເທເລຄອມ, ບໍລິສັດໄປສະນີລາວຈຳກັດ, ບໍລິສັດ PN ບໍລິການເຊົ່າສິນເຊື່ອລາວຈຳກັດ, ກຸ່ມບໍລິສັດມາລີນີ, ກຸ່ມບໍລິສັດສີສົມບັດເຊົ່າສິນເຊື່ອຈຳກັດ, ທະນາຄານການຄ້າຕ່າງປະເທດມະຫາຊົນ, ໂຮງຮຽນນານາຊາດລາວ, ວິທະຍາໄລເຕັກນິກປາກປາສັກ, ຄອບຄົວຊະນະໄຊ ແລະ ຄອບຄົວໜໍ່ພົມມະຈັນ, ຄອບຄົວພູມມະສັກ, ບໍລິສັດທະວີຊັບກຣຸບ, ຄະນະກຳມະການໂອລິມປິກແຫ່ງຊາດລາວ, ຄະນະກຳມະການພາລາລິມປິກແຫ່ງຊາດລາວ ແລະ ບໍລິສັດສຸດປະສົງຊັບຈະເລີນກໍ່ສ້າງ. ຫຼັງຈາກນັ້ນ, ໃນຕອນແລງວັນດຽວກັນ, ກໍທຳພິທີທາງສາສະໜາຕາມຮີດຄອງປະເພນີ.